ເປົາຫຍັງຊະ ຄືຫຼາຍແທ້ນີ້ນະ? ກະເປົາເຄື່ອງ. ກະເປົາເຄື່ອງເສື້ອຜ້ານີ້ບໍ່? ກະເປົາເຮົາ. ເຄື່ອງ ມັນຄືເປັນກ້ອນກະລຸກກະລຸມຢູ່ແທ້ນີ້. ກະມີແຕ່ວ່າຢາກ ຫັ້ນແຫຼະເນາະ ນັດມາກະຊິປະມານນີ້ແຫຼະເນາະ ຮັບຮູ້ນຳກັນ. ອັນບໍ່ຊຽງຊິເດີນທາງເມືອກ່ອນໄດ໋ມື້ນີ້ເດີ ພໍ່ຕູ້ເດີ. ໂດຍ ທາງໄອ້ປັ້ນນຳເນາະ. ເອົາ ນີ້ເດີ ມີແຮງ ສອງສາມມື້ເຈີກັນໃໝ່ເດີ. ເອົາອົດ ເອົາ ບໍ່ແມ່ນວ່າຍ່າງແລ່ນບໍ່ໄດ້ໄດ໋. ໂດຍ ຂຶ້ນແລ້ວຈັ່ງເອົາຕົວນີ້ໃຫ້ລາວເກາະເນາະ. ປາຍໃນກະດັກ ຕະດັກນະຊະ. ຕິຊະຕົວເນາະ ນັ້ນນະ ຕັ້ງຕິເລີຍຕິ. ສ່ອງເບິ່ງໃຕ້ຕາລ່າງແລ້ວກໍມີເສົາຢູ່ເດ້ພີ່ນ້ອງເນາະ. ຕິທາງ ເສົາໜ້າ 12 ບໍ່ ຄື 13 ນີ້ແຫຼະ. ຍາວປະມານເກືອບ 3 ແມັດເນາະ. ມີຢູ່ສີ່ເສົາ ແລ້ວກະຫຼັງຈາກນັ້ນກະມີໄມ້ແປ້ນເລັກໆນ້ອຍໆ ແລ້ວກະມີໄມ້ພື້ນເນາະ ໄວ້ໃຕ້ຕາລ່າງໃຕ້ຖຸນ ພໍໄດ້ຈຸໄຟໜຶ້ງເຂົ້າໜຶ້ງນ້ຳ. ນີ້ຟ້າຝົນຕົກລົງມາ ມັນປຽກມັນຫຍັງ ມັນກະຈະຈຸຟືນຈຸໄຟໜຶ້ງເຂົ້າບໍ່ໄດ້ແລ້ວພີ່ນ້ອງເອີຍເນາະ. ອັນນີ້ກະສວນຜັກລາວພີ່ນ້ອງ ພໍໄດ້ປູກໄດ້ຝັງ ພໍໄດ້ຢູ່ໄດ້ກິນ. ປູກໝາກຖົ່ວເດ້ເນາະ. ໂອ້ ໝາກຖົ່ວໄຮ່ເນາະ. ໄປຊະພີ່ນ້ອງເນາະ ຫັ້ນແຫຼະ ເປີດພາບມາຄລິບນີ້ກະດຽວມາຕໍ່ນຳກັນອີກເນາະພີ່ນ້ອງເນາະ ສຳລັບທາງຄອບຄົວນ້ອງຄຳດີເນາະພີ່ນ້ອງເນາະ. ເພາະວ່າມື້ນີ້ກະແຫຼະເນາະ ທາງບໍ່ຊຽງກະຊິໄດ້ຫວນຕ່າວເມືອບ້ານກ່ອນເດີພີ່ນ້ອງເດີເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະດຽວແຈ້ງທາງປ້າລຸງ FC ເນາະ ຫຼືວ່າທາງຜູ້ໃຫຍ່ໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນທີ່ມີສ່ວນຮ່ວມເຂດຂອງທາງນ້ອງຄຳດີ ຫຼາຍທ່ານຫຼາຍຄອບຄົວເນາະ ແລ້ວກະທາງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ເລື່ອງລາວສຳລັບທາງທີ່ດິນທີ່ທາງກະບໍ່ມີຫຍັງການປ່ຽນແປງເນາະ ກະຍັງຄືເກົ່າຄືເດີມ. ລາຄົງລາຄາ ຄວາມກວ້າງຄວາມຍາວກະຍັງຄືເກົ່າເນາະພີ່ນ້ອງເນາະ ແລະກະເລື່ອງຊື່ໂສນດທີ່ດິນເນາະ ກໍໄດ້ພູດຄຸຍນຳກັນແລ້ວຄລິບທີ່ແລ້ວນະພີ່ນ້ອງເນາະ ກະຈະໃສ່ຊື່ຂອງທາງພໍ່ນ້ອງຄຳດີ ຜູ້ຮັບຮອງກະທາງນ້ອງຄຳດີເນາະ ເປັນພະຍານກະແມ່ນຜູ້ຮັບຮູ້ກະນຳກັນຫັ້ນແຫຼະພີ່ນ້ອງເນາະ. ກ່ອນຈະຊື້ໄດ້ພີ່ນ້ອງເນາະ ແຕ່ວ່າເນາະ ບໍ່ຊຽງຈະຂໍເດີນທາງກັບເມືອບ້ານກ່ອນເດີພີ່ນ້ອງເນາະ ເມືອຫາຢ້ຽມຢາມທາງລູກເຕົ້າກ່ອນ ບັດນີ້ພີ່ນ້ອງເນາະ ຄິດຮອດແລ້ວພີ່ນ້ອງເອີຍ ຢາມທາງຄອບຄົວ ເມືອຈັກສອງມື້ ສາມມື້ຄືເກົ່າແຫຼະພີ່ນ້ອງເນາະ ແລ້ວກໍຈັ່ງເດີນທາງກັບຂຶ້ນມາ ແລ້ວກໍພ້ອມຊື້ທີ່ດິນນຳກັນ ບັດນີ້ພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ເພາະວ່າຖ້າຊິຊື້ປັບແລ້ວກະ ຄືຖ້າສົມມຸດຊິຊື້ປຶບນີ້ກະ ແລ້ວບໍ່ຊຽງກໍຊິເມືອບ້ານກ່ອນນະພີ່ນ້ອງ ຢ້ານວ່າມັນຂາດຊ່ວງເດ້ພີ່ນ້ອງ ຊິອັນວ່າບໍ່ໄດ້ຕິດຕາມເນາະພີ່ນ້ອງເນາະ ກໍເລີຍກັບຂຶ້ນມາແລ້ວຊື້ ແລ້ວກໍແມ່ນເຮົາພ້ອມລຸຍ ແລ້ວກໍບຸກເບີກເບິ່ງທີ່ດິນນຳກັນເລີຍບັດນີ້ເນາະ ເສຍຫຍ້າໄມ້ກົກໄມ້ກົກຕອກນຳກັນນະ ເບິ່ງນຳກັນຍາວໆນະພີ່ນ້ອງເນາະ. ລໍຂຶ້ນມາຮອບໜ້າກ່ອນເດີພີ່ນ້ອງເດີເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ແລ້ວດຽວຂຶ້ນໄປແຈ້ງທາງຄອບຄົວລາວກ່ອນບັດນີ້ພີ່ນ້ອງເນາະ ແລ້ວກະບອກທາງອີ່ປັ້ນນຳເນາະ ກ່ອນຈະເດີນທາງພີ່ນ້ອງເອີຍ ໃຫ້ຮັບຮູ້ນຳກັນ ແລ້ວກະຂຶ້ນມາພຸ້ນແຫຼະບັດນີ້ພີ່ນ້ອງເນາະ. ໄປ ເພາະວ່າເຮົາກະເດີນທາງມາຕັ້ງແຕ່ວັນທີ 3 ນີ້ກະວັນທີ 15 ແລ້ວ ຄັນຊິເວົ້າກໍເຄິ່ງເດືອນນະພີ່ນ້ອງ ຂຶ້ນມາຮອບນີ້ກະເນາະ ຖືວ່ານານພໍສົມຄວນເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ດຽວຂຶ້ນໄປພູດໄປຄຸຍ ແຈ້ງບອກນຳກັນບາດນີ້ເນາະ ຢູ່ເທິງເຮືອນລາວພຸ້ນແຫຼະພີ່ນ້ອງເອີຍ. ຄັນໃດນະ ເນາະ ເອົາ ຂຶ້ນມາຫຼາຍຮອບແລ້ວ ກໍແຕ່ວ່າຍັງບໍ່ທັນໄດ້ຈີ້ກ້ອງເບິ່ງຫຼາຍມຸມພີ່ນ້ອງເນາະ. ອັນນີ້ປີ້ງຫຍັງອັນນີ້? ປາ. ໂອ້ຍ ເບິ່ງພີ່ນ້ອງເອີຍ ອັນນີ້ຢູ່ມຸມນີ້ ອັນ ໂທ້ເນາະ ຈັກແມ່ນຫຍັງແມ່ນຢານີ້ພີ່ນ້ອງເອີຍ. ກະເປົາຫຍັງຊະຄືຫຼາຍແທ້ນີ້ນະ? ກະເປົາເຄື່ອງ. ກະເປົາເຄື່ອງເສື້ອຜ້ານີ້ບໍ່? ກະເປົາເດີ ເຄື່ອງ. ມັນຄືເປັນກ້ອນກະລຸກກະລຸມຢູ່ແທ້ນີ້? ຊົງເສື້ອ. ຊົງເສື້ອ ເນື້ອຜ້າໜ້າແພເນາະ. ແມ່ນ. ນີ້ກໍເປັນກະຕຸກນ້ຳ ໃສ່ນ້ຳອັນນີ້. ແມ່ນ. ແລ້ວອັນຢູ່ເທິງນີ້ໄດ້ໃສ່ແມ່ນຫຍັງ ທວນບໍ່ເພິ່ນຮ້ອງ? ໃສ່ຫຍັງ? ໄມ້ແປ້ນຮອງເນາະ. ແມ່ນ. ຈຸໄຟໃສ່ມັນດຳມັນໄໝ້ເບິດແລ້ວເນາະ. ແມ່ນ. ນີ້ພີ່ນ້ອງເອີຍ. ຄັນແດດແລ້ວລາວລົງຈຸດຢູ່ລຸ່ມ. ອັນນີ້ລາວກໍຍັງເກັບໄວ້ຢູ່ອັນນີ້ເນາະ. ແມ່ນ. ດີບໍ່ ອີຫຍັງເກາະເພິ່ນຮ້ອງ ອັນຕຳ ອັນນີ້ເນາະ. ຕຳຊິ້ນ. ຕຳຊິ້ນ ຕຳເສື້ອຜ້າໜ້າແພ. ແມ່ນ ແມ່ຄຳດີລາວເປັນ. ໂອ້. ຫຼາຍຄົນບ້ານເຮົາເປັນໝົດ. ແຕ່ເຂົາຢາກປະແລ້ວ ດຽວນີ້ມັນແພງ. ມັນເຮັດຍາກເນາະ. ແມ່ນ. ຄັນຊິວ່າເຮັດຍາກກໍແມ່ນ. ຜືນໜຶ່ງຈັກເທົ່າໃດມື້ຈຶ່ງແລ້ວ. ໂດຍ ໂດຍ. ເອົາ ບາດນີ້ເນາະ ເປີດພາບມາກໍຄືເກົ່າຄືເດີມ. ຢູ່ດີມີແຮງ. ສະບາຍດີເນາະ. ອັນຜູ້ນັ້ນນະ ນ້ອງຊາຍບໍ່ ຜູ້ນັ້ນນະ? ແມ່ນ. ເອົາ ໃຫ້ເພິ່ນສະບາຍດີແດ່. ອ້າວ ສະບາຍດີລະ. ໂອ້ ສຽງລາວຄືນິ້ມແທ້ເນາະ. ໂດຍ ສະບາຍດີວ່າຊັ້ນ. ໂດຍ. ດີນີ້ ເນາະ ແຕ່ວ່າກະຊິ ເລື່ອງວຽກງານກະຊິບໍ່ປານໃດດອກໝົດນີ້ເນາະ. ໂດຍ. ຍັງອັນນີ້ຢູ່ພີ່ນ້ອງ ເພິ່ນຊິເວົ້າກໍຍັງຫຼິ້ນຢູ່. ໂດຍໆ ເອົາ ເປັນຈັ່ງໃດ ບໍ່ໄດ້ດຸກອີກລະວ່າເນາະ? ບໍ່. ຢຸດກ່ອນເດີ. ໂດຍ. ຢຸດກ່ອນ ລໍໃຫ້ທາງຜູ້ແລເຮົາກວດເອັກຊະເລ ເອັກໂກມາກ່ອນເນາະ. ດື້ກໍຕາຍເອງ. ເພາະວ່າເຮົາຊິໄດ້ຮູ້ສາເຫດວ່າມັນເປັນແນວໃດເນາະ. ຕ້ອງເບິ່ງຕົວຈິງນຳກັນອີກເທື່ອໜຶ່ງ ແລ້ວຈັ່ງ ອັນນີ້ເຮົາຍັງບໍ່ຮູ້ວ່າກະດູກມັນຕໍ່ ຫຼືວ່າຈັ່ງໃດ ດອກ ໄປດຸກໂລດ ໂອ້ຍເນາະ. ແມ່ນ. ບໍ່ກ້າປານໃດແຫຼະພີ່ນ້ອງເອີຍ. ແມ່ນ. ອ່ະ ນັ່ງມັນກ່ອນເນາະ ຍັງບໍ່ທັນມາຢູ່ ອັນທາງເມຍເຈົ້າເນາະ. ແມ່ນ. ຢູ່ ແຫຼະນະ. ຍັງໄປໄຮ່ ຍັງບໍ່ທັນມາຢູ່ເນາະ. ເມືອແລ້ວ. ອອກມາແລ້ວ. ແມ່ນ ຈັກໜ້ອຍໄປອີກ ແກະປະອັນ ມີແຕ່ອາຍະນີ້ລະວ່າບໍ່? ໂດຍ. ລາວມາແລ້ວເດ້ ເດ້. ໂອ້ ມາແລ້ວເນາະ. ໂດຍ. ໂອ້ ເມື່ອຍບໍ່ເອື້ອຍ? ລະກະຕາເບິ່ນ. ໃຫ້ລາວຂຶ້ນມານັ່ງພີ້ກ່ອນກໍໄດ້. ເຈົ້າ ໂລ ລາວຖອຍຊະ. ຮະ? ລາວເວົ້າຂຶ້ນ. ອ່ະ ຂຶ້ນມານັ່ງພີ້ກ່ອນ ນັ່ງພ້ອມໜ້າພ້ອມຕານຳກັນອີກກ່ອນຈັກໜ້ອຍເນາະ. ຫາກະເມືອ 11 ໂມງແລ້ວເດ້. ຫິວເຂົ້າແລ້ວເນາະ. ແມ່ນ ຢາກເຂົ້າຢາກນ້ຳແລ້ວ ເຫັນບໍ່? ເມືອກິນເຂົ້າ ຈັກໜ້ອຍໄປອີກ. ບໍ່ໄດ້ໄກປານໃດລະວ່າ ບໍ່ຈັກນີ້ໄປ. ແມ່ນ. ປະມານຈັກຫຼັກ? ແມ່ນໆ ປະມານຫຼັກໜຶ່ງສອງຫຼັກ. ໂອ້ ທຳມະດາຊະເນາະ. ເອົາແຮງເຂົາ ຄັນຊວນລາວນັ້ນໄກ. ໄຮ່ລາວ. ເອົາໄປແຮງແລ້ວບັດນີ້ເຮົານັ້ນ ແມ່ນ ອັນນີ້ບໍ່? ແມ່ນ. ແລ້ວເຮົາຈັ່ງໃຫ້ເພິ່ນມາຊ່ອຍ. ແມ່ນ. ແລ້ວເອົາແຮງ ແຮງເອື້ອຍລາວ. ໂດຍ ເອົາມານັ່ງພີ້ໂລດເອື້ອຍ ໃຫ້ລາວຂ້າມມາພີ້ໂລດ. ໃນຕະກູນ ນັ່ງຂ້າງໆໝ່ອງຜົວເຈົ້າ ມາເອື້ອຍ ໄປພີ້ໂລດ ໄປ ນັ່ງພຸ້ນລະ ນັ່ງຊະເມື່ອຍກ່ອນຈັ່ງໄປວຽກ. ແລະນັ່ງໝ່ອງນັ່ງຫັ້ນລະ. ເນາະ. ຄັນຄົນສະບາຍນີ້ງາມ ບໍ່ໄດ້ຈ່ອຍ. ອັນນີ້ລາວບໍ່ໄດ້ກິນອາຫານແບບ ອັນ ແນວມັກ. ຄືກັນກັບແມ່ຜູ້ນີ້ເນາະ. ແມ່ນ ນ້ອງຄຳດີນີ້ ໜ້າຕາລາວ ອັນບັດຜູ້ນ້ອງບັດຈະຄືກັນກັບພໍ່ເນາະ. ແມ່ນ. ໄປທາງນັ້ນ. ອັນນີ້ນີ້ຄືແມ່ ອອດ ນາຈ້າງອອນຢາກະຕ່າຍຮະ ດີໃຈ ເນາະ. ເອົາ ກະມີແຕ່ວ່າຢາກ ຫັ້ນແຫຼະເນາະ ນັດມາກະຊິປະມານນີ້ແຫຼະເນາະ ຮັບຮູ້ນຳກັນ. ອັນບໍ່ຊຽງຊິເດີນທາງເມືອກ່ອນໄດ໋ມື້ນີ້ເດີ ພໍ່ຕູ້ເດີ. ໂດຍ. ທາງໄອ້ປັ້ນນຳເນາະ ເພາະວ່າເຮົາກໍຂຶ້ນມາຕັ້ງແຕ່ພຸ້ນແຫຼະ ແຕ່ຍັງບໍ່ທັນໄດ້ພານ້ອງເພິ່ນຂຶ້ນມາ. ໂດຍ. ແຕ່ວັນທີ 3 ພຸ້ນ ອັນນີ້ໄດ້ເມືອບ້ານກ່ອນ ໂດຍ ບາດນີ້ແຫຼະ ຖືວ່າດົນຢູ່ ຂຶ້ນມາ ໂດຍ ຮອບນີ້ກໍເຮົາກໍຕິດຕາມທາງນ້ອງເພິ່ນນີ້ແຫຼະພີ່ນ້ອງ ໂດຍ ກັບຫຼາຍຄລິບນຳແດ່ ໂດຍ ມື້ນີ້ກໍຖືວ່າແຈ້ງຮັບຮູ້ນຳກັນເນາະ ເລື່ອງທີ່ດິນກໍເຮົາຂຶ້ນມາຮອບໜ້າເນາະ. ໂດຍ. ເຮົາຂຶ້ນມາຮອບໜ້າຈັ່ງຊື້ນັດໝາຍ. ໂດຍ. ຊື້ແລ້ວກໍຊື້ແລ້ວ ແລ້ວກໍຈັ່ງແມ່ນຕິດຕາມເລື່ອງປັບໜ້າດິນໜ້າທາງ ເບິ່ງປ່າໄມ້ປ່າຕອກນຳກັນເລີຍບາດນີ້ເນາະ. ໂດຍ. ໂດຍ. ອັນນີ້ມັນ ຄັນວ່າຊິຊື້ໄວ້ປັບ ແລ້ວກໍຄືຊື້ໄວ້ປັບ ຄືບໍ່ຊຽງຊິເມືອປັບ ບາດຢ້ານວ່າມັນຊິຂາດຊ່ວງຫັ້ນນະ. ໂດຍ. ຢ້ານວ່າ ໂດຍ ພີ່ນ້ອງເພິ່ນຂາດຊ່ວງໃນການເບິ່ງໃນການຊົມ ແລ້ວກໍ ໂດຍ ຢາກຕິດຕາມເບິ່ງຫັ້ນແຫຼະເນາະ. ໂດຍ ໂດຍ. ກໍເລີຍຄິດເບິ່ງແລ້ວກໍເລີຍວ່າຊິເມືອກ່ອນມື້ນີ້ ແລ້ວກໍ ໂດຍ ອີກຈັກ 2 ເຖິງ 3 ມື້ຄືເກົ່າຫັ້ນແຫຼະ ແລ້ວກໍ ໂດຍ ຈັ່ງຊິຂຶ້ນມາ ແລ້ວກໍແມ່ນຕິດຕາມເບິ່ງນຳກັນຍາວເລີຍບາດນີ້. ໂດຍ. ນະ ພ້ອມລຸກພ້ອມປຸນມີດໄວ້ຖ້າໂລດເດີ. ໂດຍ. ທາງນ້ອງຄຳດີກໍບໍ່ຮູ້ວ່າຊິໃຊ້ອັນໃດຫຼືບໍ່ເດ້ນີ້ ໄມ້ໂຕຄ້ຳນະເນາະ ໂຕຄ້ຳທີ່ແຫ້ງ ຫາຍາກແຫຼະ. ບໍ່ເຖິງຫັ້ນນະ. ຄັນໄດ້ໄມ້ນັ້ນມັນໄປແລ້ວ ຈັກໜ້ອຍ. ເອົາ ມັນກໍ ຂະໜາດບໍ່ເຫັນໄມ້ນັ້ນມັນຍັງລຸກຕະຫຼອດ. ເອົາຈັ່ງຊີ້ ດຽວເມືອຮອບນີ້ ດຽວຊິຊື້ໄມ້ໂຕຄ້ຳມາໃຫ້. ໂດຍ. ແຕ່ວ່າກ່ອນຊິໄດ້ໃຊ້ງານ ຕ້ອງໄປກວດໂຕນີ້ກ່ອນ ມາກ່ອນ. ໂດຍ. ເນາະ ເອົາງ່າຍໆ ໂດຍ ດຽວໄປກວດມາກ່ອນນະ ຈັ່ງຄ້ຳ ແລ້ວກໍປະຄັບປະຄອງຍ່າງຫັ້ນແຫຼະເນາະ ຖ້າວ່າ ໂດຍ ກະດູກຫຍັງຕໍ່ແດ່ຈັກໜ້ອຍນະ. ໂດຍ ໂດຍ. ຊິຊື້ມາໄວ້ເລີຍພີ່ນ້ອງ ຢູ່ບ້ານເຮົາກໍມີຢູ່ ແຕ່ວ່າຖ້າຢູ່ບ້ານບໍ່ມີກໍຂ້າມໄປຊື້ຢູ່ມຸກດາຫານ. ໂດຍ. ຢູ່ຄລີນິກມຸກດາຫານເພິ່ນກໍມີຢູ່ ມີຫຼາຍແບບ ຊິຍັງຊື້ມາໃຫ້ທາງອັນ ຕອນນັ້ນໄປຊື້ລົດເຂັນບໍ່ ຢູ່ໃສ ໃຫ້ທາງອັນແມ່ນ້ອງວິບໍ່ ຢູ່ບ້ານແກ້ງຈອງພຸ້ນພີ່ນ້ອງເອີຍ ຕອນນັ້ນກໍ ໂດຍ ກັບອັນທາງສະຍືນ ແມ່ນ້ອງສົມໃຈ ຕອນນັ້ນກໍມີຢູ່ ຊິຊື້ຂຶ້ນມາໃຫ້. ອັນແລກບໍ່ໄດ້ຊື້ຫຍັງມາຝາກເດ້. ໂດຍ ໂດຍ. ມີແຕ່ວ່າມາແຈ້ງ ແລ້ວກໍໃຫ້ຮັບຮູ້ນຳກັນເດີ ອົດ ໂດຍ ອີກປະມານຈັກ 2 ເຖິງ 3 ມື້ຫັ້ນແຫຼະເນາະ. ໂດຍ. ໂດຍ. ດຽວຂຶ້ນມາແລ້ວກໍຊື້ເບິ່ງນຳກັນຍາວໆເລີຍບາດນີ້. ນີ້ແຫຼະ ຊຸມເຈົ້າກະຫາເຮັດວຽກເຮັດງານພໍດີກ່ອນເນາະ ຫາເສຍຫຍ້າມັນເສຍຫຍັງກ່ອນ ເພາະວ່າຖ້າເຮົາໄດ້ຂຶ້ນມາແລ້ວບັດ ມັນອາດຈະໄດ້ປະວຽກປະງານກ່ອນໄດ໋ບາດນີ້. ໂດຍ. ເພາະວ່າໃຫ້ມາເບິ່ງນຳກັນນີ້ແຫຼະ ແຕ່ບໍ່ມີຊຸມເຈົ້າມາເບິ່ງມາ ມັນກໍບໍ່ໄປແລ້ວບາດນີ້ເນາະ ມັນຈຳເປັນຕ້ອງດູແລແລ້ວ. ໂດຍ. ພໍດີແລ້ວພັກມື້ສອງມື້ກໍໄປອັນນ່າເສຍຫຍ້າມັນເນາະ. ໂດຍ. ເສຍຫຍ້າເຂົ້າ ເສຍຫຍ້າເຂົ້າ. ຈາກນັ້ນກໍຊິໄດ້ຫຼາຍເຕີບຢູ່ດອກ. ເນາະ ດຽວຊິລົງອັນໄປເບິ່ງກ້ວຍນຳໄປປັ່ນກ່ອນ ມີຢູ່ບໍ່ກ້ວຍເຈົ້າ? ມີ. ຢາກໄດ້ປະມານຈັກສີ່ຫ້າເຄືອນີ້ແຫຼະພີ່ນ້ອງ ເອົາບໍ່ຫຼາຍດອກ ເອົາເມືອຝາກທາງພີ່ນ້ອງຢູ່ບ້ານກ່ອນ. ກັບອັນກົກໝາກມີ້ນຳພໍ່ຕູ້ຢູ່ນີ້ບັດ ລາວບັດຢ້ານບໍ່ຢູ່ເນາະ. ໂດຍ. ວ່າຊິຊື້ນຳລາວນະ ຖາມຈັກໜ້ອຍ ຢ້ານລາວເມືອແລ້ວ. ຈະວ່າຄັນເມືອກໍຊິຊື້ເອົານຳລາວ. ໂດຍ. ຝາກຄົນຢູ່ບ້ານຫັ້ນນະພີ່ນ້ອງ. ໂດຍ. ເນາະ ອັນຖາມແດ່ ທາງອາຍະນີ້ ເວລາລາວກິນເຂົ້າກິນນ້ຳຈັ່ງຊີ້ ກໍລາວກິນອີ່ມຢູ່ບໍ່? ອີ່ມ. ກິນຢູ່. ກິນອີ່ມຢູ່ບໍ່? ໂດຍ. ໂດຍ. ຍັງວ່າລາວ ຄັນໄອ້ເກອັນຈາອອກມາ ຢ່າໄປອັນນັ້ນຈາເດ້. ເອົາ ອັນຈາເອົາໄປ ເອົາ ເຂົາແບ່ງກິນ. ມີກໍລາວແບ່ງໃຫ້ກິນ ເພາະວ່າອັນ ຈະໃຫ້ລາວກິນອີ່ມແດ່ຈັກໜ້ອຍເນາະ. ນ້ອງເງຍ ໃຫ້ລາວກິນອັນນີ້ແດ່ຈັກໜ້ອຍແຫຼະ ພໍໄດ້ຜູ້ເຖົ້າເນາະ ຢູ່ເວົ້າກໍຢູ່ເຮືອນຊານ ລາວກໍບໍ່ໄດ້ຢູ່ຊື່ໆ ຈຸຟືນຈຸໄຟ ມາກິນນີ້ກໍເຫັນພັນຟືນ ແລ້ວກໍຕຳໆຢູ່ ປ້າ ບໍ່ ນິໄສເຂົາ ເຂົາໄດ້ໜ້ອຍກໍແບ່ງກັນກິນ ກິນນຳກັນ. ເຂົາເຄີຍກິນນຳກັນ ໃຄຢູ່ຊະເນາະ ເບິ່ງແຍງລາວຫັ້ນແຫຼະເນາະ. ໂດຍ ໂດຍ. ຢ້ານວ່າ ແຕ່ຜູ້ເຖົ້າຫັ້ນ ຄັນເຫັນໜ້ອຍໆນັ້ນລາວບໍ່ກິນ. ເວົ້າແຕ່ອີ່ມແລ້ວ ອີ່ມແລ້ວບໍ່ກິນ ຄັນເຫັນໜ້ອຍ ແທ້ຈິງ ເຄື່ອງໜ້ອຍໆ ແທ້ຈິງກໍຢາກຢູ່ ຫາກບໍ່ກິນເນາະ. ແມ່ນ ມັກ ສ່ວນຫຼາຍລາວມັກແບບນັ້ນ ລາວໜີ ຄັນເຂົາກິນແລ້ວ ໂດຍ ລາວເວົ້າອີ່ມ. ອີ່ມມາແຕ່ໃສບໍ່ມີ ບໍ່ໄດ້ກິນ ມາເວົ້າອີ່ມ. ອັນນີ້ກໍຖາມເນາະ ຢ້ານວ່ານັ້ນເນາະ ກິນເຂົ້າກິນນ້ຳເບິ່ງນຳ ຄັນຫຼາຍນີ້ລາວກິນນຳກັນ. ແບບມີຫັ້ນຫຼາຍ ລາວກໍກິນນຳກັນ. ໂດຍ ເອົາ ກະອົດເອົາເນາະ. ໂດຍ ຫຼັງຈາກຖ້າວ່າໂຍກຍ້າຍໄປທີ່ດິນໃໝ່ແລ້ວກໍ ຊີວິດອາດຈະໄປປັບປຸງຫາຢູ່ຫາກິນຢູ່ພຸ້ນ ກໍເນື້ອທີ່ເຮົາກໍມັນກວ້າງຂວາງ ກໍໜ້າຈະດີກວ່າເກົ່າຢູ່ດອກເນາະ. ໂດຍ. ການຫາຢູ່ຫາກິນ ໂດຍ ເອົາ ດຽວເພາະວ່າເຮົາຊິໄດ້ລົງໄປເບິ່ງກ້ວຍນຳແມ່ປັ້ນແດ່ພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະເດີ ອັນ ເຮັດຈັ່ງໃດເນາະພີ່ນ້ອງ ກ່ອນຈະຈາກຈະລາ ດຽວຈັ່ງຂຶ້ນມາຕິດຕາມນຳກັນໃໝ່ອີກ. ອັນຝາກຂອບມຸກຂອບໃຈທາງປ້າລຸງ FC ເຮົາ ຄືເກົ່າຄືເດີມຫັ້ນແຫຼະເດີ ທາງຜູ້ໃຫຍ່ ຫຼາຍຄູ່ຫຼາຍຄົນ ທີ່ເພິ່ນເບິ່ງເພິ່ນຊົມເນາະ. ຄັນຊິເວົ້າກໍທົ່ວໂລກເລີຍຫັ້ນແຫຼະ. ໂດຍ. ແມ່ນເບິດເລີຍແຫຼະພີ່ນ້ອງເອີຍເນາະ ຢູ່ລາວ ຢູ່ໄທ ຢູ່ອາເມລິກາ ຝຣັ່ງເສດ ເຢຍລະມັນ ຢູ່ຍີ່ປຸ່ນ ຢູ່ຕາມທີ່ FC ທີ່ເຄີຍຊົດຊ່ອຍມານີ້ກະ ຢູ່ໃສພີ່ນ້ອງ ຝຣັ່ງເສດ ເຢຍລະມັນ ຢູ່ແຄນາດາ ຢູ່ເກົາຫຼີໃຕ້ ຍີ່ປຸ່ນ ແລ້ວກະ ທົ່ວໂລກ. ຄັນຊິເວົ້າກໍແມ່ນເບິດເລີຍເນາະ. ໂດຍ. FC ທີ່ຊ່ອຍມາຫັ້ນນະ ໂດຍ ພີ່ນ້ອງ ກໍເລີຍຫັ້ນແຫຼະເນາະ ກໍຂອບມຸກຂອບໃຈ ໂດຍ ນຳຫຼາຍໆເນາະ. ໂດຍ. ຂອບໃຈກໍບໍ່ ໂດຍ ເອົາ ຫັ້ນແຫຼະ ເອົານົບມື ອັນຝາກຂອບມຸກຂອບໃຈເພິ່ນເນາະ ຄືເກົ່າຄືເດີມຫັ້ນແຫຼະເດີ. ໂດຍ. ຂອບໃຈຫຼາຍ ໆ ຫຼາຍໆເດີ. ໃຫ້ຢູ່ດີມີແຮງ ໃຫ້ມີແຕ່ຄວາມສຸກຄວາມຈະເລີນ ໄປຂ້າງໜ້າຕະຫຼອດໄປ. ບໍ່ມີຫຍັງຊິອວຍພອນ ມີແຕ່ຄຳອວຍພອນນີ້ແຫຼະ. ຂອບໃຈຫຼາຍໆ. ໂດຍ ເອົາເນາະ ຂອບໃຈ ເອົາ ຂອບມຸກຂອບໃຈຫຼາຍໆ ພີ່ນ້ອງເນາະ. ດຽວເຮົາຈັ່ງຂຶ້ນມາຮອບໜ້າ ແລ້ວຈັ່ງມາຕິດຕາມເບິ່ງນຳກັນຍາວໆ ບາດນີ້ພີ່ນ້ອງເນາະ. ຮອບນີ້ກໍຂໍໂຕເມືອວຽກນຳທາງຄອບຄົວກ່ອນພີ່ນ້ອງເນາະ. ໂດຍ ວ່າເຮົາກໍຢ້ານເຮືອນຊານລານແປ້ນ ກໍຫ້ອງຄົວຫ້ອງຫຍັງກໍນ້ຳລຸເບິດແຫຼະ ທາງແມ່ນ້ອງເປວວ່ານະ. ໂດຍ. ເມືອເບິ່ງທາງນັ້ນນຳແດ່ ແລ້ວກໍ ໂດຍ ຈັ່ງຂຶ້ນມາຕິດຕາມວຽກງານນຳກັນອີກ. ໂດຍ. ເອົາ ຊັ້ນເດີພໍ່ຕູ້ເດີ. ຂອບໃຈຫຼາຍໆ. ໂດຍ ເອົາ ລາກ່ອນລະ. ຂອບໃຈ ເອົາ ສະບາຍດີເດີ ເຈົ້າຫຼາຍໆ ມາຢາມຕະຫຼອດ. ເອົາ ເດີ ມີແຮງ ສອງສາມມື້ເຈີກັນໃໝ່ເດີ. ເອົາອົດເອົາ ບໍ່ແມ່ນວ່າຍ່າງແລ່ນບໍ່ໄດ້ໄດ໋. ໂດຍ. ອົດເອົາກ່ອນເດີ. ຂອບໃຈ ໂດຍ. ລໍຈາກມາເອັກໂກຫຍັງພຸ້ນລະ ຈັ່ງອັນນີ້ເນາະ. ໂດຍ. ໂອເຄ ໄປຫັ້ນແຫຼະ ດຽວລົບກວນທາງອ້າຍປັ້ນ ແລ້ວກໍຊິພ່ວງລົງໄປເບິ່ງກ້ວຍລາວກ່ອນພີ່ນ້ອງ. ໂດຍ ແລ້ວຈັ່ງຈົບຄລິບມ່ວນຢູ່ພຸ້ນເລີຍເນາະ. ໂດຍ. ໄປເຮົາເນາະ ອຶບ ໂອ້ ເຂົ້າເນາະ ນີ້ຊື້ມາເພີ່ມບໍ່ນີ້ນະ? ອັນນ່າ ຊື້ມາເພີ່ມ ລາວຍັງບໍ່ທັນເອົາຢູ່ເຮືອນເຮົາ. ເງິນແລ້ວລາວຈ່າຍແລ້ວ. ເງິນອັນເຮົາໃຫ້ຫັ້ນບໍ່? ແມ່ນ. ໂອ້ ໃຫ້ອັນລ້ານໜຶ່ງມື້ນັ້ນນະ ຊື້ເຂົ້າ. ໂດຍ. ຊື້ເຂົ້າມາໄວ້ເນາະ 600,000 ປາຍລາວຊື້ ລາວເອົາໃຫ້ເງິນນຳເຮົາ. ໂດຍ ໂອ້ ເນາະ ດີ ກາຍນັ້ນຊື້ກິນ. ນາ ດີແລ້ວເນາະ ຊື້ເຂົ້າໄວ້. ໂດຍ. ຈຳນວນໜຶ່ງກໍແບ່ງໄວ້ເນາະ. ໂດຍ. ໄປເຮົາບາດນີ້ເນາະ ຈັ່ງວ່າກັນ. ໂດຍ. ເດີຢ່າເດີ ດຽວລາວຊິຖາມຫາອີກເດ້ນີ້ ກໍບອກລາວແດ່ ອັນນີ້ປັ້ນ ບອກລາວສອງສາມມື້ກ່ອນເຮົາ. ໂດຍ ເມືອ. ໂດຍ. ບອກລາວແດ່ ບອກລາວ ຈັກໜ້ອຍບັດວ່າ ນັ່ງບ້ານໄປຕະງ່າຍເທື່ອແຫຼະ ອັນຈູນະ ເມືອບ້ານເມືອຊ່ອງກ່ອນ. ເນາະ ເອົາ ຕາກຜ້າຫົ່ມຜ້າແພ ໄປຕູ້ເດີ ລາວກໍມອງບໍ່ຄ່ອຍເຫັນເນາະ. ແມ່ນ ລາວເຫັນຢູ່ ເຫັນຮຸກໆ. ແຕ່ວ່າເຫັນມົວໆເນາະ. ແມ່ນ. ປາດໂທ້ເນາະ ອັນທີ່ວ່າກໍຢູ່ຕີນພູຕີນຜາກໍແມ່ນໄດ໋ນີ້ພີ່ນ້ອງ. ແມ່ນ. ຢູ່ເທິງຕະໜ່າພູສູງ. ໃຊ່ຢູ່ ມີແດດອອກ. ແມ່ນ. ຂຶ້ນໄປບ້ານນ້ອງປັອບມື້ເຊົ້ານີ້ ປູ້ ລົດຄາ ໂອ້ຍ ເລະເຫຍແກ ແຊະຈາມານາຍ ໄປແອມມານາຍເຫຍ. ຢູ່ເນາະ. ເອະ ມານຳບໍ່ ຢູ່ລາວໃຫ້. ລາວຂາຍຢູ່ບໍ່? ເອົາ. ເອົາໜ່ວຍໃຫຍ່ສຸດ ແລະ ກໍໄດ້ ໝາກໝີ່ລາວນີ້ມັນເປັນໜ່ວຍໝາກໝີ່ໃຈອັນແດງນະ. ໂດຍ. ໃຈບໍ່ແມ່ນໃຈເບືອງ. ໃນອາຍະເຕະຮະ ແລະລະ. ເຖິງບໍ່ຕອນນັ້ນຄືສັ້ນແທ້? ແລະ ຊິນະເດີກະແອດຫອຍໃນ ຮະ ເຕືອກະ ເຖິງຢູ່ບໍ່? ພຸ້ນແຫຼະ ໂຕນັ້ນ ໂຕໃຫຍ່ນະ ໂຕໃນພຸ້ນແຫຼະ. ໂຕເຕືອກອາຍະ ເອີ ນີ້ເດ້. ໃຫ້ພໍ່ຄຳດີຂຶ້ນ. ຮະ ພໍລາວມາພີ້ບໍ່? ເຕືອກເອົາຕາ ໄມ່ຊາພໍ່ຄຳດີ. ແມ່ນຢູ່ ຄັນລາວຂຶ້ນໄປໄດ້ຢູ່. ເຕືອກເດ້ແຕ່ ເຕືອກເອີຍ ມາຢະ ເຕືອກ ເດ້ ຈີນເດ້. ອັນນັ້ນເພິ່ນກໍໃຈສຸກ ແລ້ວ ມັນຕະກະໄປລະ ຊາ ຕະກະ. ເອົາ ຂຶ້ນໄດ້ບໍ່? ຂຶ້ນໄດ້. ຂຶ້ນແລ້ວຈັ່ງເອົາໂຕນີ້ໃຫ້ລາວເກາະເນາະ. ປາຍໃນກະດັກ ຕະດັກນະຊາ. ເອົາໜ່ວຍໜຶ່ງ ສອງໜ່ວຍ. ເອົາໜ່ວຍດຽວກໍພໍແລ້ວ. ໂດຍ ໂດຍ. ໜ່ວຍດຽວນີ້ແຫຼະ. ສຸກແລ້ວລູກເອີຍ. ອໍ ໂດຍ ພໍດີແລ້ວ ສາມເມືອນກັນນັ້ນເດີ. ຫຼາຍເລີຍ ດົກອີ່ຫຼີເດ້ ລາວແບ່ງກັນກິນ. ຍົກເລີຍອະ. ຮະ ພໍແລ້ວ ຫາລົງມາປະຕູບັດນີ້ ຄ່ອຍເດີ. ອໍ ກິ່ນເນາະ ຫອມແທ້ນີ້. ແມ່ນ ຫອມ. ໂອ້ຍ ແປ້ນຕູນ ມັກເລີຍ ຄືແອ່ນໝູກລອງເຈນະຕາງນະ. ຈີນ ຈີນ ສຸກແຮງໃດ໋. ສຸກເລີຍ. ສຸກແຮງ ໄດ້ບໍ່? ໂອ້ ມາໃນອ້າຍມາຢະ ມາເລີຍ. ໄປ ໄດ້ຢູ່ດອກ ເມືອແລ້ວກໍແຊບ ປາດເລີຍ ພໍດີແລ້ວ. ເອົາ ດຽວ ເຮົາໄປກ່ອນເຮົາ. ເອົາ ເມືອກ່ອນກໍໄດ້ ປະຕູລົງພຸ້ນບໍ່? ໄປພຸ້ນບໍ່? ໂດຍ ໂດຍ ໂດຍ. ເອົາ ເທົ່າໃດກໍແມ່? ເທົ່າໃດໝາກໝີ່ເຈົ້າ? ໃຫ້ເທົ່າໃດກໍເອົາເທົ່ານັ້ນ. ຮະ? ເອົາ ເຮົາຊ່ອຍເຈົ້າເດີແມ່ເດີ. ໂດຍ ໃຫ້ລາວ 100,000 ພີ່ນ້ອງເອີຍ ຫັ້ນແຫຼະ. ຄັນມາຮອບໜ້າດຽວຊິມາສ່ອງເບິ່ງນຳອີກເດີ. ໂດຍ. ເອົາ ຂອບໃຈຫຼາຍໆແມ່ເດີ. ໄດ້ໄມ້ດອກ ໂດຍ ເອົາ ຫັ້ນແຫຼະພີ່ນ້ອງ ຮຽບ. ເຮືອນລາວກໍສອງຫຼັງເນາະ ແປະເລີຍ. ແຕ່ເກົ່າມານີ້ນັ່ງເອົາຫຼານຢູ່ນີ້ໄດ໋ພີ່ນ້ອງເອີຍ. ໂອ້ ໜ່ວຍໃຫຍ່ໂດເນາະ. ເອົາ ມາກໍຍົກເອົາ. ເອັດ ໂອ້ ປະຕູແບກແລ້ວ ກະອັນໃດ ລະວັງເດີຫາເດີ ກິ້ງລົງເດີຫາ. ມັນມີກັບຄົນນີ້ຊ່ຳກັນແຫຼະ. ໄປທາງ ໄປທາງ. ຊັນແຮງນີ້ກໍພີ່ນ້ອງ ທາງລົດຂຶ້ນໂກນເບິດເລີຍ ເຈີກຊ້າຍເຈີກຂວາ. ໃຫ້ກາງເອົາຊະ ມັນຫຼອດ ອັນທີ່ໄປ. ເປີດທ້າຍກໍໄດ້ ໄດ້ບໍ່? ໜ້າຕ່າງໝໍເຄໄປໄປຢູ່ແຕ່ຊັອດປະ ນັ່ງລໍຖ່າຍຄລິບປະ ໜ້າຕ່າງເລີຍໄປໝົດໄວ້ແຕ່ຊັອດ. ໃຊ້ ເປີດທ້າຍກໍໄດ້. ເປີດບໍ່? ເດີ ມືເດີ. ເນາະ ເອົາ ໝູປີ ພໍແລ້ວ. ນີ້ພີ່ນ້ອງເອີຍ ຮະ ມັນສຸກແລ້ວນີ້ເນາະ. ບໍ່ໄດ້ ຈົນມ່ວມ. ນາຍ ເຊື່ອວັດ ເຊື່ອໄດ້ແມ່ ໄປໃຈ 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 ໄດ້ ວັດເຈື່ອງກະຈ່າງປອກ ປ້ອມໄປເດີງ ປ້ອມມາດອກ ນ້ຳຕາຕາງອັນນະມາ. ເອົາ ບາດນີ້ໃຊ້ອັນກ້ວຍເດີ ໄອ້ປັນ. ໂດຍ ບໍ່ ໃນຜູ້ຫາມຊະ ຮຽບຮຽບ ຊະຮຽບ ປ້ອມໄປເດີງ ແຈະກະນະ ວັດເຈື່ອງຈູ ເຈີອັນກຳປອກ. ກ້ວຍກະໝາກນັ້ນເນາະ ເອົາໜ່ວຍຕຶງໆກໍໄດ້ ຄັນມີ. ໃນຜູ້ຫາມ ເອົາ ອັນລະ ອັນນີ້ ໃນ ໃນ ນີ້ ນີ້ ໃສ່ ເອົາສອງເຄືອ ເອົາໄວ້ຈັກ ນີ້ກໍອ່ອນເລີຍ ນີ້ ມັນໄກ່ນີ້ ໂຕແກ່ໆຫັ້ນແຫຼະ ເດີ ຕະບາຍນະ ປາດ ໂອເຄ ປາດມາກັນ ຮະ ໄດ້ແລ້ວມັ້ງບໍ່ ເບິດແລ້ວບໍ່ ນີ້ ໂຕນີ້ ນີ້ ສາມເຄືອພໍ ບໍ່ ມັນຍັງອັນນັ້ນຢູ່ ເອົາໄວ້ຊະຕອນນັ້ນ ຕ້ອງເອົາໂຕແກ່ໆ ນີ້ກໍໄດ້ຄື ຄັນວ່າມັນ ອັນນັ້ນມັນຢາກຫ່ຽວເດ້ ເອົາບໍ່ ອ່ະ ໄດ້ລະ ໃຫ້ສາມເຄືອກໍພໍລະ ແຊງລະເມື່ອຕະກີ້ ເອົາລົງມາປະຕູ ລຽກໄວ້ແລ້ວ ດຽວຊິ ເດີກໍນະ ຫຳວັດ ສັ່ງເບິ່ງກ່ອນເດີ ໂຈມມາປະຕູ ໂຈມກ້ວຍມາພີ້ ປະຢັດດ້ານໃນ ໂຈມກ້ວຍນີ້ມາ ອັນນີ້ກໍປີອັນນີ້ເນາະ ເອົາ ຕິດເບິ່ງກ່ອນ ແລ້ວຈັ່ງເອົາຂຶ້ນລົດ. ໂອເຄ ເອົາ ຈັກໂລເຮົາ 40 ຍັງ 30 ໂລ 30 ໄປ ຫັ້ນລະ ເອົາຂຶ້ນລົດບາດນີ້ ໃຫ້ເບິ່ງເທົ່າໃດ ເອົາວາງໄປໂລດ ດຽວເຮົາຊິຈັດແຈງລຽງອີກເທື່ອໜຶ່ງດອກ. ຈາຍຶງປະ ກິ້ງໄວ້ຫັ້ນລະ ດຽວເຮົາຊິນັ້ນດອກ. ໄປ ຫັ້ນລະພີ່ນ້ອງເນາະ ດຽວລ່ຳລາກ່ອນເດີ ບາດນີ້ພີ່ນ້ອງເນາະ ຊື້ກ້ວຍຊ່ອຍທາງໄອ້ປານພີ່ນ້ອງເນາະ. ອັນໂລເທົ່າໃດກໍໄອ້ປານ? ໂລ 3000 ໂລ 3000 ເນາະ. ນັ້ນແຫຼະພີ່ນ້ອງ ຈ່າຍແລ້ວກໍຈັ່ງໄປວຽກຕໍ່ອີກເນາະ ແຕ່ວ່າຍັງບໍ່ທັນໄດ້ກັບດອກພີ່ນ້ອງ ກໍຕິດຕາມໄປນຳກັນອີກເນາະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີເນາະ ຈັ່ງໃດກໍຝາກທາງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເນາະ. ດຽວມາຕິດຕາມເບິ່ງນຳກັນຊ່ວງຂຶ້ນມາຮອບໜ້າເນາະພີ່ນ້ອງເນາະ ເລື່ອງທີ່ທາງ ແລ້ວກໍເບິ່ງນຳກັນຍາວໆເລີຍບາດນີ້ເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ. ຕາມມັນ.